ມາພີ່ນ້ອງ ອັນນີ້ກະອາກາດຄ່ອນຮ້ອນເນາະພີ່ນ້ອງເນາະ ມັນກະມີແຕ່ເຫຼືອແຕ່ບ່ອນປູກມັນເນາະ ບ່ອນຕາກມັນແຫ້ງເນາະ ຖືວ່າມັນແຫ້ງກະໃກ້ແລ້ວໝົດສຳເລັດແລ້ວເນາະ. ດຽວນີ້ເພິ່ນຊິກະກຽມໄປ ຫຼົກຫຍ້າຄາຫຸ່ນຢູ່ນາແຊງເນາະ ຢູ່ນາແຊງເນາະພີ່ນ້ອງ. ມັນເພິ່ນກໍໄດ້ຫຼາຍແຫຼະ ກະມັນຢູ່ເກັບເຜິ້ງນີ້ ມັນຕົ້ນນີ້ ຜູ້ລາງຄົນກໍຍັງຫຼາຍ ຜູ້ລາງຄົນກໍແລ້ວເນາະ. ອັນນີ້ເປັນອຸປະກອນຂອງເພິ່ນ ກໍເປັນລົດໄຖນາເດີນຕາມ ເພິ່ນຊິກະກຽມນາເພິ່ນກໍແລ້ວແລ້ວ ເພິ່ນຊິກະກຽມລົງໄປຫຼົກຫຍ້າຄາຫຸ່ນຢູ່ທົ່ງນາເພິ່ນແຫຼະພີ່ນ້ອງເນາະ. ອັນນີ້ເປັນບ້ານຂອງບ່າວຈອນນີ ບ້ານບ່າວຈອນນີນີ້ກະແຫຼ່ງລາຍຮັບກະສູງເນາະ ກໍມາເວົ້າສະເພາະກັບພວກຂະຫຍັນຂັນແຂງເນາະ ພວກບໍ່ຂະຫຍັນກະຊິບໍ່ໄດ້ເນາະ. ອັນນີ້ຄືຄອບຄົວເພິ່ນນີ້ ນີ້ລົດໄຖລະນີ້ ແລ້ວກໍສົມຄວນລາຍຮັບເນາະ ໃນປີໜຶ່ງກໍ 60-70 ລ້ານພຸ້ນ ກໍເປັນເງິນມັນ ເພິ່ນກໍຊິລົງໄປທຳການຜະລິດນາແຊງອີກ ຫຼົກຫຍ້າຄາຫຸ່ນອີກເນາະ. ອັນນີ້ເພິ່ນຊິກະກຽມລົງໄປລະ ນີ້ ກໍຢູ່ນາແຊງເພິ່ນກະນ້ຳໃນໄຟສະຫວ່າງ ນ້ຳກໍບໍ່ໄດ້ເສຍຄ່າເນາະພີ່ນ້ອງ ບໍ່ໄດ້ເສຍຄ່າອີ່ຫຍັງ ເພາະວ່າພາກລັດເພິ່ນສົ່ງເສີມເນາະ ຈະເປັນນ້ຳໃນຊົນລະປະທານ ເປັນຄອງນ້ຳເນາະ. ຖືວ່າບ້ານເກັບເຜິ້ງຂອງເຮົານີ້ລາຍຮັບນີ້ສູງສົມຄວນ ບໍ່ຈັກປູກມັນຕົ້ນ ປູກມັນຕົ້ນ ແລ້ວກໍຈະເປັນເຮັດນາແລ້ງ ເຮັດນາແລ້ງກໍໄດ້ສອງເທົ່າພີ່ນ້ອງ ອັດຕາໜຶ່ງໄດ້ 300 ສອບ 400 ສອບພີ່ນ້ອງ ຢູ່ເກັບເຜິ້ງເນາະ. ກັບຫຼັງຈາກເພິ່ນດຳນາແຊງແລ້ວ ກໍເພິ່ນກໍໄປເຮັດງານນຳອັນນັ້ນເດ້ ສວນກ້ວຍເນາະ ນຳຈີນເນາະ ນຳບໍລິສັດຈີນມາປູກກ້ວຍເນາະ. ໂອ້ ເພາະວ່າບ້ານເຮົາກະບໍ່ປະໝາດ ພາກລັດເພິ່ນສົ່ງເສີມເນາະ ຈະເປັນຊົນລະປະທານບໍ ເປັນເສັ້ນທາງຖະໜົນຫົນທາງກໍສະດວກສະບາຍ ເປັນມັນຕອກມັນຕົ້ນເນາະ ກໍຂາຍຢູ່ໃນກັບບ້ານເຮົາເອງ. ເຂົ້າກໍໄດ້ຫຼາຍ ກໍບໍ່ຍາກຊິໄປຫາພໍ່ຄ້າ ກໍໄດ້ພໍ່ຄ້າມາຮອດເຮືອນ ເງິນມາຮອດເຮືອນ ເງິນມາຮອດເຮືອນເຮົາເອງເນາະ. ແຕ່ກີ້ເຮົາຊິໄປຂາຍ ຕິດຕໍ່ຂາຍ ດຽວນີ້ບໍ່ໄດ້ຍາກເນາະ. ອັນນີ້ຜູ້ໃດເຫັນຄລິບຂອງບ່າວຈອນນີກໍບໍ່ ຜູ້ໃດໂສດກໍບໍ່ຢາກເປັນ ຢາກມາເປັນເຂີຍເກັບເຜິ້ງກໍມາເດີພີ່ນ້ອງເດີເນາະ. ພວກແມ່ຍິງແມ່ຫຍ້າກໍຫຼາຍເນາະ ຕ້ອງການພວກຂະຫຍັນໃດເນາະ ເອົາພວກຂະຫຍັນໃດ ເຮັດນາແຊງໄດ້ ໄຖນາໄດ້ ປູກມັນເປັນເນາະ ອອກແຮງງານໄດ້ເນາະ. ແຕ່ວ່າຜູ້ໃດໂສດກໍມາເປັນເຂີຍເກັບເຜິ້ງກໍໄດ້ເນາະ. ໂອ້ຍ ວຽກຫຼາຍ ລ້ຽງເປັດລ້ຽງໄກ່ກໍໄດ້ ເຮັດນາແຊງກໍໄດ້ເນາະ. ເຫັນກົດໄລກົດແຊເດີພີ່ນ້ອງເດີ.